Hello，大家好，今天来一起学习 HSK 2. ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນປຶ້ມ HSK 2 ໄປນຳກັນເນາະ. ເຮົາຈະເປີດສຽງຄົນຈີນສົນທະນາ ບົດສົນທະນາ ແລ້ວກະເວົ້າຄຳສັບຈີນເປັນພາສາຈີນເນາະ, ແລ້ວເຮົາຈະເປັນຄົນແປພາສາລາວ ແລ້ວກະຄຳສັບເປັນພາສາລາວໃຫ້ທຸກຄົນໄດ້ຟັງ ແລະ ໄດ້ຮຽນໄປນຳກັນເນາະ. ໃນວິດີໂອນີ້ຂໍຝາກໃຫ້ທຸກຄົນເຂົ້າມາຊົມ ແລ້ວກະຊ່ວຍມາກົດຕິດຕາມທາງຊ່ອງຂອງເຮົາແດ່ເດີ ເພາະວ່າຈະໄດ້ບໍ່ພາດວິດີໂອ ຫຼື ບົດຮຽນຕໍ່ໄປເນາະ. ເຮົາເຂົ້າສູ່ບົດຮຽນນຳກັນເລີຍ. 第二课，我每天6点起床。 Lesson 2. I get up at 6 every day. 课文一，在运动场。 Text 1. On the playground. 你很少生病，是不是喜欢运动？ 是啊，我每天早上都要出去跑步。 你每天几点起床？ 我每天6点起床。 New words. 生病，每，早上，跑步，起床。 第二课，我每天6点起床。 Lesson 2. I get up at 6 every day. 课文一，在运动场。 Text 1. On the playground. 你很少生病，是不是喜欢运动？ A ຖາມວ່າ ເຈົ້າບໍ່ຄ່ອຍເຈັບປ່ວຍ, ເຈົ້າມັກອອກກຳລັງກາຍແມ່ນບໍ່? 是啊，我每天早上都要出去跑步。 B ຕອບວ່າ ແມ່ນແລ້ວ, ຂ້ອຍມັກອອກໄປແລ່ນທຸກໆເຊົ້າ. 你每天几点起床？ A ຖາມວ່າ ເຈົ້າຕື່ນນອນແຕ່ລະມື້ຈັກໂມງ? 我每天6点起床。 B ຕອບວ່າ ຂ້ອຍຕື່ນນອນຕອນ 6 ໂມງທຸກໆມື້. New words. 生病， 生病 ແປວ່າ ບໍ່ສະບາຍ. 每， ແຕ່ລະ. 早上， ຕອນເຊົ້າ. 跑步， ແລ່ນ. 起床， ຕື່ນນອນ ຫຼືວ່າລຸກຂຶ້ນເນາະ. ສຳລັບ 课文一 ຫຼືວ່າບົດສົນທະນາທີໜຶ່ງກໍຈົບແລ້ວເນາະ, ເຮົາຈະໄປຕໍ່ໃນບົດທີສອງເດີ, ບົດສົນທະນາບົດທີສອງກັນເລີຍເນາະ. 课文二，在医院。 Text 2. In the hospital. 吃药了吗？现在身体怎么样？ 吃了，现在好多。 什么时候能出院？ 医生说下个星期。 New words. 药，身体，出院，出。 课文二，在医院。 Text 2. In the hospital. 吃药了吗？现在身体怎么样？ A ຖາມວ່າ ກິນຢາແລ້ວບໍ່? ຕອນນີ້ຮ່າງກາຍທ່ານເປັນຈັ່ງໃດ? 吃了，现在好多了。 B ຕອບວ່າ ກິນແລ້ວ, ຕອນນີ້ດີຂຶ້ນຫຼາຍແລ້ວ. 什么时候能出院？ A ຖາມວ່າ ສາມາດອອກຈາກໂຮງໝໍໄດ້ເມື່ອໃດ?医生说下个星期。 B ຕອບວ່າ ທ່ານໝໍບອກວ່າອາທິດໜ້າ. New words. 药， ແປວ່າ ຢາ. 身体， ແປວ່າ ບໍ່ສະບາຍ. 出院， ແປວ່າ ອອກໂຮງໝໍ. 出， ແປວ່າ ອອກ. ໂອເຄ ໃນບົດສົນທະນາທີສອງກໍຈົບແລ້ວ, ເຮົາຈະໄປຕໍ່ໃນບົດສົນທະນາທີສາມນຳກັນເລີຍ. 课文三，在操场。 Text 3, on the playground. 大卫今年多大？ 20多岁。 他多高？ 1米8几。 你怎么知道这么多呀？ 他是我同学。 New words. 高，米，知道。 课文三，在操场。 Text 3, on the playground. 大卫今年多大？ A ຖາມວ່າ ປີນີ້ເດວິດອາຍຸເທົ່າໃດ? 20多岁。 他多 B ຕອບວ່າ ອາຍຸ 20 ປີ. Ground. 大卫今年多大？ 20多岁。 他多高？ A ຖາມວ່າ ລາວສູງເທົ່າໃດ? 1米8几。 B ຕອບວ່າ ລາວສູງ 1 ແມັດ 80 ເຊັນຕີແມັດ. 你怎么知道这么多呀？ 他 ເຈົ້າຮູ້ຫຼາຍໄດ້ແນວໃດ? 是我同学。 B ຕອບວ່າ ລາວແມ່ນເພື່ອນຮ່ວມຫ້ອງຮຽນຂອງຂ້ອຍ. New words. 高， ແປວ່າ ສູງ. 米， ແປວ່າ ແມັດ. 知道， ແປວ່າ ຮູ້. ໂດຍສຳລັບບົດສົນທະນາທີສາມກໍຈົບລົງແລ້ວເນາະ, ເຮົາຊິໄປຕໍ່ໃນບົດສົນທະນາທີສີ່ນຳກັນເລີຍ. 课文四，在房间。 Text 4, in the room. 张老师星期六也不休息啊？ 是啊，他这几天很忙，没有时间休息。 那会很累吧？ 他每天回来都很累。 New words. 休息，忙，时间。 课文四，在房间。 Text 4, in the room. 张老师星期六也不休息啊？ 是啊。 A ຖາມວ່າ ອາຈານຈາງບໍ່ໄດ້ພັກຜ່ອນໃນວັນເສົາ? B ບອກວ່າ ແມ່ນແລ້ວ. 他这几天很忙，没有时间休息。 ລາວມີວຽກຫຍຸ້ງຫຼາຍ, ບໍ່ມີເວລາພັກຜ່ອນ. 那会很累吧？ 他每天回来都很累。 A ຖາມວ່າ ນັ້ນຈະເມື່ອຍຫຼາຍແມ່ນບໍ່? B ຕອບວ່າ ລາວເມື່ອຍທຸກໆມື້. New words. 休息， ແປວ່າ ພັກຜ່ອນ. 忙， ແປວ່າ ຄາວຽກ ຫຼືວ່າ ວຽກຫຍຸ້ງຫຼາຍ. 时间， ແປວ່າ ເວລາ. ໂດຍສຳລັບ ວິດີໂອນີ້ກໍໝົດແຕ່ພຽງເທົ່ານີ້ເນາະ. ໃນບົດສົນທະນາສີ່ບົດນີ້ ຖ້າໃຜຟັງແລ້ວຍັງບໍ່ເຂົ້າໃຈ ໃຫ້ກັບໄປຟັງຄືນເນາະ ແລ້ວກະໃຫ້ໝັ່ນເວົ້າ ໝັ່ນຝຶກຊ້ອມຫຼາຍໆ ແລ້ວກະຈະເຮັດໃຫ້ເຮົາຈຳໄດ້ດີຂຶ້ນ. ສຳລັບວິດີໂອນີ້ໝົດພຽງເທົ່ານີ້. ພົບກັນໃນວິດີໂອໜ້າເດີ້. ບາຍບາຍ. 再见.